ນ້ອງຢອກນີ້ກະເຮົາເພິ່ງຈະເຫັນລາວຄັ້ງແລກເດ້ພີ່ນ້ອງ ກໍໜ້າສົງສານອີກເຄສໜຶ່ງເນາະ. ໄປຮັບຈ້າງຮັບຫຍັງຢູ່ບໍ່? ເຮັດຢູ່. ຮັບຈ້າງນີ້ໄປຮັບຈ້າງຫຍັງລະແຖວນີ້? ຮັບຈ້າງບ້ານເຮົາເອງ. ເຮັດຫຍັງລະ? ເຮັດຂະໜົມ ເຮັດຄືຊິສອດ. ຮູດເຂົ້າ. ໂດຍ. ບັດຫຼົກມັນເດ້. ນຳນ້ອງນ້ອຍເພິ່ນໄປຕັກນ້ຳພີ່ນ້ອງ ນ້ຳກິນ. ຢູ່ໃສເດ້ເພິ່ນເອົານີ້? ນາງນ້ອຍນີ້ກະໄດ້ນ້ຳແລ້ວ. ໄກເຕີບເດ້ພີ່ນ້ອງ. ນ້ອງນ້ອຍເພິ່ນມາຕັກນ້ຳພີ່ນ້ອງ ພົບນ້ອງນ້ອຍເພິ່ນມາຕັກນ້ຳພໍດີ. ໂອ້ ລະ ນ້ຳກິນບໍ່ນີ້? ໂອ້ ເພິ່ນເອົາຢູ່ນີ້ເນາະ. ເອົານ້ຳກິນຢູ່ນີ້ເດ້ພີ່ນ້ອງ. ເປັນນ້ຳຫ້ວຍເນາະ ຄືວ່າເພິ່ນເອົາເປັນຄໍເປັນນີ້ນະ. ເໝາະ ເດິງງວຍບໍ່ນະ? ເດິງງວຍກໍຄືນ້ຳກິນພີ່ນ້ອງ ນ້ຳກິນ ມາແຕ່ທາງ ໄຫຼມາແຕ່ນ້ຳຫ້ວຍເລີຍເນາະ. ຄືວ່າເປັນກັນຕອງເອົາໄດ໋ ສຽງນ້ຳພົດບອກໆຢູ່ເນາະ. ເຮົາຄິດວ່າເພິ່ນເອົາມາໂຕ່ງມາແຕ່ພູເຂົານີ້ ເປັນນ້ຳຫ້ວຍເລີຍ ໄຫຼມານັ້ນເລີຍເນາະ. ນ້ຳຫ້ວຍທຳມະຊາດນີ້ແຫຼະ. ເອົາເມືອນີ້ ເອົາເມືອກິນນີ້ຈັກຕົ້ມຫຼືບໍ່ນີ້ພີ່ນ້ອງ? ຊິໄປຕົ້ມເນາະ ມັນກໍກິນເລີຍ. ເອົາເຕັມແລ້ວພີ່ນ້ອງ. ພາບຊົນນະບົດພີ່ນ້ອງ. ໂອ້ຍ ມີແຕ່ຕັກໃສ່ນີ້ ໄດ້ແລ້ວພຸ້ນນະ. ໝົດບ້ານແລ້ວເພິ່ນມາກິນນີ້ເນາະ. ເຕັມແລ້ວ ພໍດີຕາແພງເນາະ ໄມ້ຄານກັບໝູຫາບນີ້ກະ ຫຼາຍ. ເນີ້ຍມັນ ທາງນີ້ກະມາເອົານ້ຳຄືກັນເດ້ພີ່ນ້ອງ. ເມືອແລ້ວ ລິງຕິງ ລິງຕິງແລ້ວພີ່ນ້ອງ ຍ່າງເມືອ ປະມານ 300 ເຖິງ 400 ແມັດ ຍ່າງເມືອກະ. ໂອ້ ບໍ່ໃສ່ຮອດເກີບຜູ້ນີ້ເນາະ ສົງໄສບໍ່ມີເກີບໃສ່. ຫຼານນ້ອຍໃນຊົນນະບົດເພິ່ນແຂງແຮງພີ່ນ້ອງເອີຍ ເກັ່ງ. ອາບນ້ຳເມືອເຮືອນ. ນັ່ງຢູ່ນີ້ລະ ນັ່ງຢູ່ນີ້. ນ້ອງຫຍັງອັນນີ້? ນ້ອງຢອກ. ນ້ອງຢອກ. ເຮັດຫຍັງລະ? ແກງໜໍ່ໄມ້. ແລ້ວກຳລັງຊິແກງໜໍ່ໄມ້. ອັນນີ້ເຮືອນເຈົ້າບໍ່ລະ? ເຮືອນຂ້ອຍ. ໂອ້ ຢູ່ຈັກຄົນນີ້? ເຈັດ. ເຈັດຄົນເຮືອນນີ້ນະ? ໂດຍ. ສະມາຫຼາຍແທ້ ຄືຫຼາຍຄົນແທ້ລະ? ເຈັດຄົນເຮືອນລາວນີ້ ເບິ່ງສະພາບພີ່ນ້ອງ. ເຈົ້າ ຜູ້ໃດນອນນີ້ລະ? ພໍ່ແມ່. ພໍ່ແມ່ນອນນີ້ບໍ່? ໂດຍ. ໂອ້ ພີ່ນ້ອງ. ເລັກເນາະ ໜຶ້ງເຂົ້າຢູ່ກັບທີ່ເລີຍ. ເຈົ້າຊື່ຢອກເນາະ ນ້ອງຢອກ. ຄອບຄົວເພິ່ນກະນັ້ນເທື່ອເນາະ ພີ່ນ້ອງເນາະ ສະພາບເຮືອນຊານກະຖືວ່າ ເຮັດໜໍ່ໄມ້ ແກງໜໍ່ໄມ້ບໍ່? ໂດຍ. ໜຶ້ງເຂົ້າທາງຫຼັງບໍ່? ກຳລັງໜຶ້ງເຂົ້າ. ໂດຍ. ມາແຕ່ໃສຄືໃສ່ຊົງແບບນີ້ ນຸ່ງຊຸດແບບນີ້? ບໍ່ໄດ້ມາແຕ່ໃສ. ບໍ່ ຢ້ານວ່າໄປຫຼົກມັນ ບໍ່ແມ່ນບໍ່? ບໍ່. ອັນນີ້ຜູ້ສາວປະຈຳບ້ານແລ້ວເນາະ ຜູ້ສາວລະຫວາ? ໂດຍ. ໝູ່ກໍຫຼາຍບໍ່? ຫຼາຍ. ເຂົ້າກະສອບເຂົ້າສານບໍ່ນະ? ໂດຍ. ເຂົ້າຫວຽດບໍ່? ເຂົ້າສານ. ເຂົ້າສານ ເຂົ້າຫວຽດບໍ່ ຫຼືເຂົ້າລາວ? ເຂົ້າລາວ. ເຂົ້າລາວບໍ່? ອ້າຍວ່າເຂົ້າຫວຽດນະ ກະສອບນະ. ເຂົ້າໜຽວຫວຽດພີ່ນ້ອງ. ຈັກປີແລ້ວເຈົ້າລະ ຮູ້ບໍ່? 15. 15 ອໍ 15 ປີ ນ້ອງຢອກ 15 ປີພີ່ນ້ອງ. ເປັນ ໂອ້ ຊິແມ່ນນຸ່ງເຄື່ອງບາດນີ້ແມ່ນມາແຕ່ຫາໜໍ່ໄມ້. ໂດຍ. ໂອ້ ເຈົ້າໄປຫາເອງບໍ່? ຫາເອງ. ໄປຫາໜໍ່ໄມ້ຈາກປ່າພີ່ນ້ອງ. ຊິແກງກິນມື້ແລງແລ້ວເນາະ. ໂດຍ. ນອນເຮືອນນີ້ເຈັດຄົນເນາະ ຄອບຄົວເຈົ້ານັ້ນລະເນາະ. ໂດຍ. ເຈົ້ານອນໃສກາງຄືນນີ້? ນອນເຮືອນເຂົາ. ນອນເຮືອນເຂົາ ນອນເຮືອນໝູ່ເນາະ. ຈັກຄົນໄປນອນນຳກັນ? ສີ່ຄົນ. ສີ່ຄົນນັ້ນລະເນາະ. ສາວຊົນເຜົ່ານີ້ສ່ວນຫຼາຍຈະຈັບກຸ່ມກັນນອນພີ່ນ້ອງ ໄປນອນຢູ່ຫັ້ນນອນຢູ່ນີ້ ນອນນຳກັນສອງຄົນສາມຄົນ ຈະບໍ່ຄ່ອຍໄດ້ນອນເຮືອນພໍ່ແມ່ ນອກຈາກເຮືອນພໍ່ແມ່ຫຼັງໃຫຍ່ ໃຫຍ່ເຫຼືອຫຼໍ ແບບມີຫຼາຍຫ້ອງ ມີສອງຫ້ອງແບບນີ້ ກໍຈະນອນເຮືອນຕົວເອງ. ນ້ອງຢອກກໍໜຶ່ງໃນນັ້ນພີ່ນ້ອງ. ເຮືອນລາວກໍຖືວ່າຄ້ຳໜ້າຄ້ຳຫຼັງເລີຍພີ່ນ້ອງ ໝາຍເຖິງເສົາຫັ້ນນະ ພະຍຸງໜ້າພະຍຸງຫຼັງ. ຫ້ອງນອນກັບເຮືອນຄົວຢູ່ຕິດອັນດຽວກັນເລີຍເນາະພີ່ນ້ອງເນາະ. ມີແຕ່ຖ້ວຍບ່ວງພຸ້ນແຫຼະດ້ານຫຼັງ. ແຕ່ລະມື້ໄປໃສລະ ແຕ່ລະມື້? ບໍ່ໄປໃສ. ບໍ່ໄປໃສບໍ່? ໂດຍ. ນອກຈາກໄປຫາຢູ່ຫາກິນບໍ່? ໄປສອນເນາະ ຫາໜໍ່ໄມ້. ໂດຍ. ເຫັນຄວາມເປັນຢູ່ເພິ່ນແລ້ວກະສົງສານພີ່ນ້ອງ ນ້ອງນ້ອຍ ຫຼືວ່າສາວລາວໃນຊົນນະບົດ ແຕ່ລະຄອບຄົວ ແຕ່ລະເຂດນີ້. ສະພາບເປັນຢູ່ ເຄື່ອງນຸ່ງເຄື່ອງຖືເພິ່ນນີ້ ຈັກເອົາໄວ້ຢູ່ໃສພີ່ນ້ອງ? ໃສໝ່ອງໃດເຄື່ອງນຸ່ງເຈົ້າ? ບໍ່ມີ. ບໍ່ມີ? ໂດຍ. ໂອ້ ເສື້ອຜ້າບໍ່ມີບໍ່ລະ? ໂດຍ. ເອົາ ບັດຊຸດງາມໄປຫຼິ້ນເດ້ຊະ ໄປຫຼິ້ນແບບເຄື່ອງນຸ່ງງາມໆໄປຫຼິ້ນເດ້ຊະ? ເອົາຢືມ. ຮະ? ໝູ່ ເອົາໃສ່ເຄື່ອງໝູ່. ເອົາແນວນັ້ນອີກ? ໂດຍ. ຊຸດອັນງາມໆ ບໍ່ມີເລີຍ ຊຸດງາມ? ບໍ່ມີ. ບັດເຈົ້າຊິໄປດອງບໍ່ ໄປຫຼິ້ນບຸນ ໄປຫຼິ້ນຫຍັງ ເອົາຢູ່ໃສລະ? ຢືມເຄື່ອງໝູ່. ຢືມເຄື່ອງໝູ່. ໂດຍ. ເອົ້າ ໝູ່ກໍໃຫ້ຢືມບໍ່ ຢືມເສື້ອຜ້ານະ? ໃຫ້. ໃຫ້ເນາະ. ຢືມຫຍັງ? ຢືມສິ້ນ. ໂດຍ. ຢືມເສື້ອ. ໂດຍ. ໂອ້ ໃນນັ້ນກໍມີເນາະ. ໝູ່ໃຫ້ຢືມເນາະ. ໂດຍ. ເສື້ອໃໝ່ໆແລ້ວເນາະ. ແລ້ວມາແຕ່ບຸນແລ້ວໃຫ້ໝູ່ຄືນບໍ່ບັດນີ້? ໂດຍ. ຊັກໃຫ້ໝູ່ບໍ່? ໂດຍ. ໂອ້ ອັນນີ້ກໍເປັນເດ້ພີ່ນ້ອງ. ຄັນໝູ່ບໍ່ໃຫ້ເດ້ສະບັດນີ້? ໝູ່ບໍ່ໃຫ້ກໍບໍ່ຢາກໄປ. ກໍບໍ່ໄດ້ໄປແລ້ວເນາະ. ໂດຍ. ໃນນັ້ນອີກ ເຄື່ອງນຸ່ງເຈົ້າ ຂໍໂທດ ຈັກໂຕເຄື່ອງນຸ່ງເຈົ້າ ເຈົ້າມີນະ ເຄື່ອງນຸ່ງ? ສີ່ໂຕ. ໂອ້ ມີເສື້ອຜ້າຢູ່ສີ່ໂຕພີ່ນ້ອງ. ຍາມມີບຸນມີງານແຫຼະ ຢືມ ຊິໄປເມືອງໄປທ່ຽວ ຢືມໝູ່ກ່ອນແລ້ວເນາະ. ໂດຍ. ໂອ້ຍ ແນວນັ້ນກໍເປັນເດ້ເນາະພີ່ນ້ອງເນາະ. ຫາກໍເຄີຍໄດ້ຍິນນີ້ແຫຼະພີ່ນ້ອງ ຫຼືວ່າພີ່ນ້ອງເຄີຍບໍ່ແບບນັ້ນ? ຢືມເສື້ອຜ້າກັນກໍເປັນເນາະພີ່ນ້ອງ. ນີ້ກໍອີກເລື່ອງໜຶ່ງທີ່ເຮົາເພິ່ງຈະເຄີຍໄດ້ຍິນເດ້ພີ່ນ້ອງເອີຍ ເຄີຍໄດ້ຍິນເດ້ ຢືມເສື້ອຜ້າກັນ. ເກີບກໍຢືມບໍ່? ບໍ່. ເຄື່ອງທາໜ້າເດ້? ຊື້ເອງ. ອໍ. ນ້ອງຢອກນີ້ກະເຮົາເພິ່ງຈະເຫັນລາວຄັ້ງແລກເດ້ພີ່ນ້ອງ ກໍໜ້າສົງສານອີກເຄສໜຶ່ງເນາະ. ໄປຮັບຈ້າງຮັບຫຍັງຢູ່ບໍ່? ເຮັດຢູ່. ຮັບຈ້າງນີ້ໄປຮັບຈ້າງຫຍັງລະແຖວນີ້? ຮັບຈ້າງຢູ່ບ້ານເຮົາເອງ. ເຮັດຫຍັງລະ? ກະດົບ ເຮັດຄືຊິສອດ. ຮູດເຂົ້າ. ໂດຍ. ບັດຫຼົກມັນເດ້ຊະ ກໍໄປບໍ່? ມີບໍ່ຄົນຈ້າງຫຼົກມັນ? ມີ. ອໍ ເຈົ້າກໍໄປກັນບໍ່? ໄປ. ກໍເຮົາ ດຽວ ເຂົາໃຫ້ເຮົາໄປ ເຮົາກໍໄປ. ຄັນເຂົາຈ້າງລະໄປເນາະ. ໂດຍ. ຄັນເຂົາຈ້າງລະໄປເນາະ ຄັນເຂົາບໍ່ຈ້າງລະບໍ່ໄປ ເພິ່ນວ່າ. ໂດຍ. ກໍບໍ່ໄດ້ໄປ ກໍບໍ່ມີວຽກເຮັດ ກໍບໍ່ໄດ້ເງິນເນາະ. ໂດຍ. ບັດນີ້ໄດ້ເງິນມາແລ້ວ ເອົາໄປໃສເງິນນະ? ເອົາໃຫ້ພໍ່ແມ່. ໃຫ້ພໍ່ແມ່. ໂດຍ. ອໍ ຮັບຈ້າງໄດ້ເງິນລະໃຫ້ພໍ່ແມ່ເດ້ພີ່ນ້ອງເອີຍ ພໍໄດ້ອັນ ຢ້ານວ່າເອົາເງິນມາແລ້ວໄປຊື້ເສື້ອຜ້າງາມໆນຸ່ງ. ບໍ່. ບໍ່ຊື້ເນາະ. ໜ້າເຫັນໃຈເພິ່ນເນາະ. ນີ້ກໍບ່ອນນອນ ບ່ອນນອນພໍ່ແມ່ນອນນີ້ບໍ່? ໂດຍ. ຜ້າຫົ່ມເດ້ພີ່ນ້ອງ ຜ້າຫົ່ມເພິ່ນ. ນີ້ ຄືບໍ່ເຮັດເຮືອນໜາແໜ້ນກວ່ານີ້ນະ ເຮືອນແຂງແຮງກວ່ານີ້ນະ ເຮືອນ. ພໍ່ບໍ່ໄດ້ເຮັດ. ເປັນຫຍັງຄືບໍ່ເຮັດຊະ? ຂີ້ຮ້າຍ. ຮະ? ຂີ້ຮ້າຍ. ວ່າຄືບໍ່ເຮັດເຮືອນໃຫຍ່ໆງາມໆຢູ່ນີ້ ຄືບໍ່ເຮັດ? ຂີ້ຮ້າຍ ເຂົາຂີ້ຮ້າຍ ຢາກເຮັດ. ຂີ້ຮ້າຍຫຼືຂີ້ຄ້ານ? ຂີ້ຄ້ານ. ຫຼືວ່າບໍ່ມີເງິນເຮັດ? ບໍ່ມີເງິນ ຂີ້ຄ້ານ. ທັງບໍ່ມີເງິນເນາະ ລາວເວົ້າກໍຖືກແຫຼະ. ພໍ່ເຈົ້າເຮັດຫຍັງແຕ່ລະມື້ ພໍ່ເຈົ້າ? ບໍ່ໄດ້ເຮັດຫຍັງ. ໂອ້ ແມ່ເດ? ແມ່ກໍໄປເຮັດງານ. ໂອ້ ແມ່ນີ້ໄປເນາະ. ໂດຍ. ເອົາລະພີ່ນ້ອງ ສອບຖາມນ້ອງເພິ່ນປະມານນີ້ແຫຼະພີ່ນ້ອງ. ນີ້ຄືນ້ອງຢອກເນາະ. ມື້ໜ້າຈັ່ງມາແວ່ຖ່າຍລາວຕື່ມອີກພີ່ນ້ອງເນາະ ເພື່ອເອົາລົງເປັນເສີບໆກ່ອນ ເພື່ອ FC ວ່າ ໜ້າເຂົ້າມາຊ່ອຍເຫຼືອຄອບຄົວເພິ່ນບໍ່ ຫຼືວ່າມີຜູ້ໃຫຍ່ໃຈບຸນຢາກຊ່ອຍເຫຼືອຄອບຄົວເພິ່ນບໍ່ ກໍຕິດຕໍ່ມາໄດ້. ດຽວເຮົາຈະຂຶ້ນລາຍໃຫ້ພີ່ນ້ອງ ຫຼືຢາກຝາກເຄິ່ງໜຶ່ງຂອງຖືມາໃຫ້ລາວກໍໄດ້ເນາະພີ່ນ້ອງເນາະ. ກໍມີ FC ທາງເມືອງໄທພະຍາຍາມຕິດຕໍ່ມາເນາະ ກໍຈະຫຼາຍຂັ້ນຕອນແດ່ພີ່ນ້ອງ ເວລາຝາກເຄື່ອງຝາກຂອງມາແຕ່ເມືອງໄທກໍ ມັນໄດ້ສົ່ງສອງຕໍ່ພີ່ນ້ອງ ສົ່ງຈາກກຸງເທບມາຮອດມຸກດາຫານ ແລະ ສົ່ງຈາກມຸກດາຫານມາຮອດລາວ ມາຮອດບ້ານບ່າວຈອຍພີ່ນ້ອງ. ໂອເຄ ສ່ຳນີ້ກ່ອນມື້ນີ້ລະ ມື້ໜ້າຈັ່ງມາແວ່ໃໝ່ເດີ. ໂອເຄເນາະພີ່ນ້ອງເນາະ ເຮົາເດີນທາງເຂົ້າຊົນນະບົດ ແລ້ວກໍບັງເອີນມາພົບກັບເລື່ອງລາວຂອງຊີວິດຂອງນ້ອງຢອກເພິ່ນເນາະພີ່ນ້ອງເນາະ. ກໍຖືວ່ານ້ອງເພິ່ນກໍລຳບາກເນາະພີ່ນ້ອງເນາະ ຕາມທີ່ເຫັນນັ້ນແຫຼະ ເສື້ອຜ້າກໍໄດ້ຢືມໝູ່. ນີ້ກໍເປັນເລື່ອງແປກອີກເດ້ພີ່ນ້ອງເອີຍ ບໍ່ເຄີຍເດ້ເນາະ ຫຼືວ່າບາງຄົນເຄີຍບໍ່ພີ່ນ້ອງ ຢືມເສື້ອຜ້າກັນອອກໄປງານໄປຫຍັງ ກໍເຄີຍໄດ້ຍິນຢູ່ ແຕ່ວ່າເຮົາເອງກໍຍັງບໍ່ໄດ້ນັ້ນເນາະ ຍັງບໍ່ໄດ້ຜ່ານມາຕອນນັ້ນເນາະ. ເລື່ອງລາວ ແລະ ວິຖີຊີວິດຄວາມເປັນຢູ່ຂອງຄົນລາວ ແລະ ຊາວລາວ ແລະ ກໍຊາວລາວໃນຊົນນະບົດເນາະ ທີ່ເຮົາພະຍາຍາມນຳສະເໜີໃຫ້ພີ່ນ້ອງໄດ້ຮັບເບິ່ງໄດ້ຮັບຊົມນຳກັນເນາະ. ໂອເຄ ຄລິບວິດີໂອນີ້ເຮົາຈະຂໍຈົບຄລິບໄວ້ສ່ຳນີ້ເນາະ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ.